ລາວກໍຕ້ອງມາ ແມ່ບອກວ່າມາຊ່ອຍເດີ ເຂົາມອບເດ້. ໂດຍ. ແລ້ວເພິ່ນມາແລ້ວລ້າງແຕ່ຜັກ ບໍ່ໄດ້ເຮັດກິນ ເພາະວ່າຢ່າເຮັດໄດ້ລູກເອີຍ. ແບບວ່າຖ້າໃຫ້ຜູ້ຊາຍ ແບບວ່າຖ້າພີ່ນ້ອງ ບໍ່ໄດ້ ພີ່ນ້ອງວ່າ ເອົາເດີ ຊຸມເຈົ້າເຮັດເລີຍເດີ ລ້າງຜັກແລ້ວ ຊຸມເຈົ້າເຮັດເລີຍເດີ. 1,500 ມາເປັນເງິນກີບກະເຫຼືອຢູ່ 950,000 ເນາະ. ຝາກມາເປັນນ້ຳຈິດນ້ຳໃຈໃຫ້ ຂ້າເຈົ້າມີນ້ຳໃຈຕໍ່ພໍ່ຕູ້ເນາະ. ນີ້ແຫຼະ ເຈົ້າຊິຊື້ຫຍັງກໍແລ້ວແຕ່ເນາະ. ໂດຍ ໃຫ້ຄອບຄົວເຈົ້ານີ້ແຫຼະ. ອໍ ຄືເສັ້ນແຕ່ວ່າຫິວເຂົ້າແລ້ວ. ແດດແຫຼະເນາະ ກັບມາຮອບນີ້ບັດແດດຮ້ອນບາດນີ້. ເຊົ້ານີ້ມັນຝົນຕົກ ແຕ່ວ່າຝົນຕົກມັນເຊົາແລ້ວ ມັນແດດບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ຂຶ້ນເຮືອນຂຶ້ນຊານທັງພໍ່ຕູ້ 7 ປີແລ້ວເປັນທີ່ຮຽບຮ້ອຍເນາະ. ເກັບໂຕເກັບຕັງນະ ທາງນັ້ນກໍໄດ້ ກະວິທີລຽບງ່າຍພີ່ນ້ອງເອີຍ ບໍ່ມີອີ່ຫຍັງເລີຍເນາະ. ບໍ່ມີການວ່າຊິໄກ່ຄົງໄກ່ຂັນ ບໍ່ມີອີ່ຫຍັງເລີຍ ມີແຕ່ແບບວ່າກິນເຂົ້າກິນນ້ຳຍໍ ແລ້ວກໍແມ່ນເສັດສົມບູນເນາະ. ເລື່ອງກັບເຂົ້າກັບນ້ຳມື້ເຊົ້ານີ້ກໍເປັນທາງຄອບຄົວນ້ອງຫຼ້ານ້ອຍເນາະ ແລ້ວກໍທາງໝູ່ຄູ່ ຫຼືວ່ານ້ອງເຮງ ແລ້ວກະນ້ອງນ້ຳ ແລ້ວກະນ້ອງເພັນເນາະ ນ້ອງຫຼ້ານ້ອຍ ຊ່ອຍໆກັນສີ່ຫ້າຄົນພີ່ນ້ອງເນາະ ເຮັດກັບເຂົ້າ ກໍບໍ່ມີໃຜເລີຍ ທາງພໍ່ຕູ້ນີ້ກໍ ໂອ້ ເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນຕອນຮ້ອນໆມື້ນີ້ເນາະ ພໍດີທາງພໍ່ລຸງຄືເກົ່າຄືເດີມເນາະ ພໍ່ລຸງທີ່ວ່າໃຫ້ບ່າວບຸນຊື້ປາກະປ໋ອງ ແລ້ວກໍເຂົ້າຕົ້ມຂະໜົມມາແຈກເດັກນ້ອຍໃນງານຂຶ້ນບ້ານໃໝ່ເຮືອນຊານຫັ້ນແຫຼະເນາະ. ເພາະວ່າທາງພໍ່ລຸງເພິ່ນໄດ້ຝາກເງິນມາ 1,500 ເນາະ ເປັນເງິນກີບກະໄດ້ຢູ່ 950,000 ເຫຼືອຈາກຫັກຄ່າທຳນຽມແລ້ວເນາະ. ໃຫ້ບ່າວບຸນນີ້ມາມອບເປັນເງິນທີ່ວ່າກຳລັງໃຈເນາະ ຫຼືວ່າຄ່າເຮັດຢູ່ເຮັດກິນຢູ່ໃນເຮືອນນ້ອງຫຼ້ານ້ອຍກັບແມ່ເນາະ ທີ່ວ່າເພິ່ນມີນ້ຳໃຈຕໍ່ພໍ່ຕູ້ເນາະ. ທາງອັນດາພໍ່ລຸງເພິ່ນກໍໄດ້ຝາກເງິນມາໃຫ້ຄ່າເຮັດຢູ່ເຮັດກິນຢູ່ເຮືອນເນາະ. ເອົາ ກ່ອນອື່ນກໍຂອບບຸນຂອບຄຸນທາງພໍ່ລຸງເດີເນາະ ຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈເນາະ. ບໍ່ວ່າພໍ່ລຸງຊິເຮັດທຸລະກິດການງານໃດ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ. ເອົາ ສາພີ່ນ້ອງ ດຽວຈັ່ງໃດກໍເຂົ້າໄປຫາເພິ່ນກ່ອນ ເພິ່ນຢູ່ກະຕູບນະພີ່ນ້ອງເອີຍເນາະ. ຈັ່ງໃດລ້າງເກັບຫຍັງແລ້ວຮຽບຮ້ອຍແລ້ວເນາະ ໄປເນາະ. ຮ້ອນໆໆໆ ໄປເນາະ. ໄດ້ ໂອ້ ຮ້ອນຊ້ຳ ອົບເອົ້າ ອົບເອົ້າເນາະ. ໂອ້ ມາລີ້ຢູ່ກະຕູບນີ້ແຫຼະ ບາດນີ້ມັນແດດເນາະ. ສະບາຍດີ ສະບາຍດີ ຍິ້ມແປ້ນໆເນາະ. ຍິ້ມພໍ່ຕູ້ ຮະ ຄົນຄອງເດ້ ຍິ້ມພໍ່ຕູ້ ເຫັນລາວຂົນຂອງເຂົ້າມາຢູ່ເຮືອນໃໝ່ແລ້ວ. ເອົາ ລາວຂົນຂອງແລ້ວບໍ່? ໂດຍ. ໂອ້ ເລີ່ມຂົນຂອງແລ້ວເນາະ. ໂດຍ. ໃກ້ແລ້ວ ນອນພີ້ແຫຼະມື້ນີ້ ນອນນຳມະແລງເນາະ. ໂດຍ. ໂດຍ ໄປຂຶ້ນໄປນັ່ງຕູ້ພຸ້ນນະ ມີແນວຊິເວົ້ານຳນີ້ເນາະ. ນັ່ງພຸ້ນ ນັ່ງພຸ້ນ ໃຫ້ຕູບຫັກໂລດນີ້ ຕູບນີ້ກໍພໍໄດ້ເຢັນຢູ່ເດ້ເນາະ. ພໍໄດ້ເຢັນແຕ່ວ່າໄດ້ຊົນໄດ້ເຊົາຢູ່ ແຕ່ກໍຮ້າງແດ່ແຫຼະ ເອົາອັນໃດກໍພາກໜີບກົ້ນເນາະ. ມາ ມາຈ້າອາຈານ ດຽວຂ້ອຍຈັບກໍໄດ້ເນາະ. ລ້າງເບິດແລ້ວບໍ່ ອັນພວກຄົກພວກຄຽງ? ລ້າງແລ້ວ ລ້າງແລ້ວຮຽບຮ້ອຍແລ້ວເນາະ. ໂດຍ. ພາກັນລຸກແຕ່ຈັກໂມງມື້ເຊົ້ານີ້? ແຕ່ 4 ໂມງ. 4 ໂມງເຊົ້າພຸ້ນ? ໂດຍ. ຈັກຄົນໜຶ້ງເຂົ້າ? ໜຶ້ງເຂົ້າແມ່ກັບລູກໃພ້ແມ່. ເອົາ ສອງຄົນບໍ່? ເຮົາກໍພາກັນລ້າງຜັກ ຜັກກາດ ຜັກຫອມ ຜັກບົ່ວ. ຜັກກາດ ຜັກຫອມ ຜັກບົ່ວເນາະ. ເພາະວ່າທີແລກນີ້ຄິດວ່າຊິເຮັດເປັນລາບບໍ່ ຫຼືວ່າແນວໃດ ຫຼືວ່າ ທີແລກນີ້ວ່າຊິເຮັດເປັນລາບ ແຕ່ມັນແຂງຢ່າງກັບຊີ້ນໝູເດ້ ມັນບໍ່ຄືຊີ້ນງົວ. ອັນນັ້ນປາກໍຄືກັນ ວ່າຊິເຮັດລາບກໍເຮັດບໍ່ໄດ້. ມັນແຂງບໍ່? ມັນຕາຍແລ້ວມັນແຂງເດ້ ມັນບໍ່ແຊບ ກໍເລີຍຕ້ອງ ເອົາໃສ່ຕູ້ເຢັນນີ້ເນາະ. ແມ່ນ. ໂດຍ ໂດຍ ແຕ່ວ່າທາງຍາດພີ່ນ້ອງ ອັນທາງປະຕູນີ້ບໍ່ໄດ້ມີເພິ່ນມາຊ່ອຍເລີຍບໍ່ເຊົ້ານີ້? ບໍ່ມີ. ມາຢູ່ ເຂົາມາຢູ່. ມາ ຜູ້ຊາຍກໍມາ ຜູ້ຍິງກໍມາ. ແລ້ວເຮັດກິນນະຊຸມນ້ອງ. ຂອງກິນຕູ້ລູກຊື້ ແລະແມ່ມອບໃຫ້ເຂົາ ແມ່ບໍ່ກ່ຽວຂ້ອງ ແລະມອບໃຫ້ເຂົາ ໃຫ້ເຂົາເບິ່ງ ແລ້ວກໍເຮັດກ່ອນ ເຂົາເຮັດແລ້ວ ເຂົາພັກແລ້ວ ແລ້ວກໍໃຫ້ລູກແມ່ຄົວ. ໂອ້ ເພິ່ນຊ່ອຍໃຫ້ຊື່ໆ. ແມ່ນ ແລ້ວເຂົາກໍມອບບອກວ່າໃຫ້ຊຸມເຈົ້າເຮັດເລີຍເດີ. ຊຸມນ້ອງກໍເລີຍຕ້ອງຮັບແຫຼະ. ແມ່ບໍ່ກ້າຈັບ ເຫັນ ໃຫ້ເຂົາເຫັນກ່ອນ. ຢ້ານຈັກໜ້ອຍວ່າໃຊ້ໝົດ ຈັກໜ້ອຍວ່າທີມງານຊື້ຫຼາຍໄປໃຊ້ໝົດຂອງກິນ ນ້ອງບໍ່ຢາກໃຫ້ເຂົາເວົ້າແນວນັ້ນເດ້. ກໍເລີຍຕ້ອງມອບໃຫ້ເຂົາເຈົ້າກ່ອນ. ບໍ່ຮູ້ວ່າເຂົາເຈົ້າຊິມອບກັບຕໍ່ ມອບໃຫ້ຊຸມນ້ອງຕໍ່. ເວົ້າງ່າຍ ອັນ ເພິ່ນມີແຕ່ອັນຊອຍຊີ້ນໃຫ້ຊື່ໆເນາະ. ແມ່ນ ຊຸມນ້ອງມອບໃຫ້ເຂົາເຈົ້າເຮັດ ແລະເຂົາເຈົ້າເຮັດ ແບບວ່າເຂົາເຈົ້າກັບພີ່ນ້ອງເດ້ ໃຫ້ຊ່ອຍກັນເຮັດ. ແບບວ່າເພິ່ນບໍ່ໄດ້ເຮັດແບບວ່າຈົນແລ້ວເລີຍເນາະ. ໂດຍ. ຄືອັນມື້ອັນຂຶ້ນ ອັນມື້ຍໍນີ້ແມ່ນເພິ່ນເຮັດຈົນແລ້ວເລີຍບໍ່ມື້ນັ້ນ? ຄົນແຖວບ້ານນະເຮັດ. ຄົນຢູ່ບ້ານບໍ່? ນັ້ນກໍຄືກັນ ແມ່ມອບໃຫ້ອ້າຍພໍ່ຕູ້ ບໍ່ນີ້ເດີ ຊີ້ນເຂົາຊື້ ແລະມອບໃຫ້ເຂົາຕາມເຂົາ. ໂດຍ. ແລະເປັນສຸກແລ້ວ ແລ້ວກໍແບ່ງແມ່ແລ້ວກິນ. ບໍ່ແບ່ງກໍບໍ່ກິນ. ຄັນເຂົາບໍ່ແບ່ງແລ້ວບໍ່ກິນ ຍໍແຂກຊ່ອຍມັນ ເຫັນ ໃຫ້ມັນແລ້ວ. ໂດຍ ໂດຍ. ອັນນີ້ກໍຈົບແລ້ວກໍດີໃຈນຳ ງານສຳເລັດເສັດສິ້ນ. ໂດຍ. ຖືວ່າທາງຄອບຄົວເຈົ້ານີ້ຊ່ອຍລາວຕັ້ງແຕ່ຕົ້ນຈົນຈົບເນາະ. ໂດຍ. ຕັ້ງແຕ່ເລີ່ມພຸ້ນແຫຼະ ບຸກເບີກດິນເລີຍກໍວ່າໄດ້ແລ້ວເນາະ. ໂດຍ. ຫຼຸດຕົງຫຼຸດທາງເຂົ້າໄປ ແລ້ວກະເລີ່ມຍໍເນາະ ເຮັດຢູ່ເຮັດກິນ ຊ່າງກໍກິນຢູ່ພີ້ເນາະ. ໂດຍ. ທຸກຢ່າງເລີຍນະ. ຖ້າວ່າໃຫ້ພໍ່ຕູ້ລາວເຮັດນີ້ກໍບໍ່ຈັກຫຍັງເລີຍເດ້ເນາະ. ຈັກ. ມື້ເຊົ້ານີ້ຊຸມນ້ອງຖາມວ່າມີພາຂວັນບໍ່ ຊິໄປຊື້ພາຍໃຫ້ໄກ່ ແລ້ວກໍລາວບອກວ່າບໍ່ໄດ້ ກໍແລ້ວແຕ່ລາວແຫຼະ ເຮັດຈັ່ງໃດເນາະ. ເຮົາກໍມີໜ້າທີ່ແຄ່ຖາມເດ້ວ່າ ຊິເອົາບໍ່ ຊິໄປຊື້ໃຫ້ພາຍ ລາວບອກວ່າມັດໄກ່. ອໍ ເປັນຫຍັງ? ພາຍແລ້ວແມ່ຊິເຮັດໃຫ້ລາວໄກ່. ແມ່ນ ລາວວ່າຊິເຮັດໃຫ້ ແບບວ່າລາວມີໜ້າທີ່ແຄ່ເຂົາມັດເດ້ ເພິ່ນບໍ່ຮູ້ເດ້ ຊຸມນ້ອງຊິເຮັດໃຫ້. ອໍ ຄັນວ່າລາວເວົ້າວ່າ ຂ້ອຍບໍ່ເປັນ ເຈົ້າເຮັດຊ່ອຍແດ່ ເຮັດແນວໃດກໍຢ່າ ໃຫ້ມັນໄດ້ ໂດຍ ຄ່າເຂົ້າ ແມ່ຊິເຮັດໃຫ້. ເພິ່ນບອກວ່າບໍ່ໄດ້ ແລ້ວລະເນາະ. ເຮັດແນວໃດ? ລາວເປັນຫຍັງ ລາວກໍຄືຈັ່ງວ່າຜູກແຂນບໍ່ໄດ້? ຈັກນຳລາວ. ລາວບໍ່ຮູ້ຫຍັງເນາະ. ບໍ່ຮູ້ຫຍັງ. ລາວເປັນຄົນທຸກຍາກ ບໍ່ໄດ້ເຄີຍຫຍັງ ບໍ່ໄດ້ເຄີຍໄປງານໄປຫຍັງເຂົາ ແລະບໍ່ເຄີຍ ແມ່ນີ້ເຄີຍ ແລະຖາມລາວ. ເວົ້າງ່າຍ ລາວບໍ່ເຄີຍ ບໍ່ຄ່ອຍໄດ້ໄປຂຶ້ນເຮືອນຜູ້ນັ້ນຜູ້ນີ້ເລີຍນະເນາະ. ບໍ່ເຄີຍ ລາວຢູ່ແຕ່ເຮືອນລາວ ບໍ່ໄດ້ໄປໃສ ແລ້ວເລີຍລາວບໍ່ຮູ້. ໂດຍ ແລ້ວກໍໝູ່ກໍບໍ່ໄດ້ຄ່ອຍມາຫາລາວ ແບບໄປຂຶ້ນເຮືອນຂຶ້ນຊານ ຫຼືວ່າງານແຕ່ງງານດອງຈັ່ງຊີ້ເນາະ. ໂດຍ. ເວົ້າງ່າຍບໍ່ໄດ້ອອກສັງຄົມເນາະ. ລາວບໍ່ໄດ້ອອກສັງຄົມ ເລີຍບໍ່ຮູ້ເລີຍ. ບໍ່ຮູ້ວ່າເຮັດແນວໃດ. ແມ່ນ. ມີແຕ່ວ່າໃຜເຮັດໃຫ້ແບບໃດກໍເອົາແບບນັ້ນນະ. ຄັນລາວບອກວ່າໄດ້ກໍໄດ້ຜູກແຂນ ລາວວ່າບໍ່ໄດ້ ເຮັດແນວໃດ ເຮົາກໍຖາມແລ້ວ ຢາກຊື້ເດ້ ຢາກຊື້ພາຍ ເພິ່ນວ່າບໍ່ໄດ້. ເຮົາຊິເຮັດ ເຮົາຊິຊື້ຈັ່ງໃດ ເພິ່ນກໍຫາແລ້ວເນາະ ມັນບໍ່ໄດ້. ໂດຍ ເຮືອນເພິ່ນ ເພິ່ນບອກວ່າຜິດ ຜິດຮີດເພິ່ນ. ໂດຍ ໂດຍ. ຂອງກິນຄືເຂົ້າມື້ວານນີ້ກໍ ແມ່ນີ້ຂໍເວົ້າວ່າ ຖ້ວຍໜຶ່ງຊ່ອຍເຂົາ. ນີ້ເພິ່ນເອົາໃຫ້. ໂດຍ. ຖ້ວຍໜຶ່ງ. ເນາະ ກະຕື່ນຂອງກິນເຂົາເອົາໄວ້ເຮືອນແມ່ເດ້. ທຸກຢ່າງຢູ່ພີ້ເບິດເລີຍເນາະ ເອົາໄວ້ພີ້ ເພາະວ່າເຮັດຢູ່ພີ້ເນາະ. ອີ່ຕົນລາວນະ ຕົນບໍ່ມີນີ້ ດີໃຈນຳລາວ. ໂດຍ. ກໍຖືວ່າສຳເລັດແລ້ວ ບັດນີ້ເຫຼືອແຕ່ຫ້ອງນ້ຳເນາະ. ແມ່ນ. ຖ້າວ່າອັນຍັງຢູ່ກໍໄດ້ ບັດນີ້ກໍຊ່າງກໍຊິ ທາງໄອ້ພໍ່ເຈົ້າຄືເກົ່າບໍ່ເຮັດນີ້ ຫ້ອງນ້ຳ? ໂດຍ. ອໍ ເຂົາສ້າງແລ້ວ. ຄືເກົ່າບໍ່? ໂດຍ. ນຳກັນບໍ່? ໂດຍ. ກິນເຂົ້າກິນນ້ຳກໍຄືເກົ່າ ຢູ່ເຮືອນຄືເກົ່າເນາະ. ໂດຍ. ຂ້ອຍນີ້ລູກໃພ້ເຮັດກິນ ບາງເທື່ອກໍລູກໃພ້ກັບແມ່ນີ້ໄປໄຮ່ໄປສວນ ມີແຕ່ລູກນີ້ແຫຼະເຮັດໃຫ້ລາວ. ໂດຍ ໂດຍ. ໂອ້ຍ ຖ້າລາວຄົນບໍ່ໄດ້ເຄີຍອອກສັງຄົມ ຂອງກິນຂອງຢາກກໍລາວບໍ່ເຄີຍໃຫ້. ເວົ້າອີ່ຕົນເວົ້າຊ່າງນີ້ ຂ້ອຍເກັບຜັກນີ້ໄປໃຫ້ຊ່າງກໍບໍ່ມີ. ຄົນມັນບໍ່ຮູ້ ບໍ່ແມ່ນບໍ່ຢາກໃຫ້. ໂດຍ ລາວບໍ່ຮູ້ເນາະ. ແມ່ນ. ອີ່ຫຍັງກໍຕ້ອງບອກແບບຢ້ຳໆຫັ້ນນະ. ແມ່ນ. ຂະໜາດຊື່ນີ້ເນາະ ບອກໄປ ທັນໄດ້ກັບມາຊ້ຳ ລາວບໍ່ຈື່. ລາວຈື່ແຕ່ຊື່ບ່າວຊຽງ ລາວເອີ້ນອາຊຽງ. ອາຊຽງນີ້ຈື່ໄດ້ດີເດ້ ອາຊຽງ. ກັບບ່າວວິດີໂອ. ບ່າວວິດີໂອ ສອງຊື່ນີ້ນະ ເພິ່ນຈຳໄດ້ ແບບວ່າຄົນອື່ນນີ້ ແລ້ວ ຄົນອື່ນນີ້ເວົ້າໄປແລ້ວກໍຍັງບໍ່ຈື່ວະ. ບໍ່ຈື່. ອັນນີ້ແຮງກະແຕັກແລ້ວອະ. ກໍລາວກໍບຸນແລ້ວເນາະ ບຸນຢູ່ລາວ. ມື້ເຊົ້ານີ້ຍໍ ໃນເຮືອນ ນ້ຳຍໍຫຍັງນ້ຳຫວານ ມີແຕ່ພີ່ນ້ອງລາວໝົດ ລູກໃພ້ ລູກອັນນັ້ນ ລູກຊາຍອ້າຍລາວ ແລະແມ່ລະໄປຂໍ ເວົ້າວ່າຍັງບໍ່ນ້ຳຫວານ ໃຫ້ຕຸຊ່າງແດ່ ແມ່ຍັງຢາກໄດ້ລະໄປຂໍນຳລາວເຫັນ. ນ້ຳກໍຄືກັນ ແມ່ເວົ້າວ່າຕ້ອງໃຫ້ເຂົາແດ່ນ້ຳ ໂດຍ ໃຫ້ແພັກໜຶ່ງ ກັບເອົາໄວ້ຄຸນງານແດ່. ໂດຍ. ເອົາໃຫ້ສາມແພັກ ໄປແຊ່ໄວ້ຕູ້ ໂດຍ ໄປຂໍນຳລາວ. ແຕ່ວ່າຊິຍໍແຂກຜູ້ເຂົາມາກິນຢູ່ເຮືອນນີ້ເດ້ ບາງຄົນເຂົາກິນຢູ່ນັ້ນ ບາງຄົນເຂົາກິນຢູ່ພີ້. ກິນຢູ່ໃນເຮືອນພ້ອມບໍ່ເຊົ້ານີ້ນະ? ແມ່ນ ຜູ້ໃຫຍ່ນະ ຜູ້ໃຫຍ່ແຖວບ້ານນີ້ກິນຢູ່ເຮືອນນີ້ ກໍເລີຍຂໍນ້ຳກັບເປັບຊີເດ້ ໃຫ້ແຂກເດ້. ໂດຍ. ຜູ້ໃຫຍ່ເພິ່ນເຂົ້າມາຢູ່ພີ້ເດ້ ມາກິນຢູ່ໃນເຮືອນນີ້. ນ້ຳກໍມີ ແຕ່ເຂົາມີຈຸລູກຊື້ໃຫ້ນ້ຳຕຸກນ້ອຍນີ້ ກໍເລີຍຂໍນຳລາວ. ໂດຍ ໂດຍ ກໍພໍກິນຢູ່ເນາະ ນ້ຳກໍເນາະ. ແມ່ນ. ບໍ່ໄດ້ວ່າຂາດເນາະ. ແມ່ນ. ເພາະວ່າບໍ່ສ່ຽງຊື້ມາເທົ່າໃດກໍ 30 ບໍ່ປະມານ. ພໍກິນຢູ່. ຄົນກໍບໍ່ໄດ້ຫຼາຍເນາະ. ໂດຍ ສ່ວນຫຼາຍມີແຕ່ເດັກນ້ອຍເນາະ. ພໍແລ້ວ ພໍ່ຕູ້ 7 ປີ ມັນກໍມີເດັກນ້ອຍແລ້ວ. ສົມວ່າຊື່ພໍ່ຕູ້ 7 ປີນີ້ ຕ້ອງໄປຫາອັນເດັກນ້ອຍມາຂຶ້ນເຮືອນເນາະ. ຖືວ່າທາງຄອບຄົວເຈົ້າກໍຊ່ອຍລາວເຕັມທີ່ແລ້ວເນາະ ເລື່ອງເຮັດຢູ່ເຮັດກິນກະ. ຄັນບໍ່ຊ່ອຍມັນບໍ່ໄປມັນບໍ່ມາ. ຄັນບໍ່ຊ່ອຍບໍ່ໄປຈັກເທື່ອ. ໂດຍ. ແຕ່ຄົນມານີ້ ເຫັນແຕ່ລາວມີອ້າຍນ້ອງກໍລາວ ມັນຍັງຍາກ. ຂ້ອຍລະກໍເລີຍຊ່ອຍນຳແມ່ນ. ໂດຍ. ຄັນຊຸມນ້ອງບໍ່ເຮັດກິນ ບໍ່ແລ້ວລະງານມື້ນີ້. ໂດຍ. ຈັກໃຜຊິເຮັດເນາະ. ໂດຍ. ບໍ່ມີໃຜເຮັດໄດ້ໃນເຊົ້ານີ້ນະ. ຄົນກິນຊິມີ ຄົນຢາກເຮັດນີ້ມັນຍາກ. ພໍນ້ອງເອົາອອກຍໍກະໂຕະ ໂອ້ ເຂົາຍາດກັນ ມາໃຫ້ຂ້ອຍ ໃຫ້ຂ້ອຍ ໃຫ້ຂ້ອຍ. ຕອນເຮັດກິນນັ້ນດາ ເຫັນຊິແບບວ່າ ມາຂ້ອຍຊິຊ່ອຍ ບໍ່ເຫັນ. ບັດຕອນຍໍບໍ່ຍາດກັນນະ. ແມ່ນ. ຍໍໃຫ້ແມ່ອຽດແຂ່ງລາວເດ້. ໂດຍ ໂດຍ. ເພິ່ນກໍດີໃຈນຳທີ່ມີຄົນຊ່ອຍລະ. ໂດຍ. ຂ້ອຍບໍ່ໄດ້ໜ້າມືດຕາມົວດອກ ອີ່ຕົນລາວ ລາວໄດ້ກໍຄືແມ່ໄດ້ນີ້ ບໍ່ໄດ້ຮ້າຍນຳລາວ. ມີແຕ່ ໂດຍ ໂດຍ. ມີແຕ່ດີໃຈກັບລາວ ບໍ່ໄດ້ຮ້າຍ. ນີ້ ອັນນີ້ຍັງລູກມາຢາມ ຄັນບໍ່ມີ ຈັກໜ້ອຍມັນວ່າບໍ່ມີເຂົ້າກິນ ກໍແມ່ນີ້ແຫຼະເອົາໄປ. ຢູ່ຕິດເຮືອນແຫຼະນີ້. ໂດຍ. ຢູ່ໃກ້ກໍຍັງຢູ່ໃຫ້ໄດ້ ຍັງຢູ່ໃກ້ບັດນີ້ເນາະ. ອັນນີ້ຕິດເລີຍ. ໂດຍ. ນັ້ນແຫຼະ ລາວກະມີແຕ່ເຈົ້ານຳເປັນຫຼັກເນາະ ທີ່ວ່າເບິ່ງລາວນີ້ເນາະ ພໍໄດ້ອັນໃດເບິ່ງແຍງລາວ ເລື່ອງການຢູ່ການກິນກະ ຄົນບໍ່ຮູ້ແມ່ບໍ່ຮ້າຍ ລາວບໍ່ປາກນຳກໍບໍ່ຮ້າຍນຳລາວ. ລາວບໍ່ຈັກເນາະ. ຂ້ອຍພີ່ນ້ອງກໍບໍ່ແມ່ນ. ບໍ່ໄດ້ພີ່ນ້ອງເລີຍກັບລາວ. ຄືລາວຍ້າຍມາຈາກບ້ານອື່ນແລ້ວເນາະ. ແມ່ນ. ມາມື້ເຊົ້ານີ້ເອື້ອຍລາວຄິງໆ. ບໍ່? ຄົນໃດນະ? ບ້ານຊ້າງ. ອໍ. ເອື້ອຍກໍມີ ອ້າຍກໍມີ. ແຕ່ເຂົາບໍ່ໄດ້ມາຢາມເດ້. ຄືວ່າແຫຼະເນາະ ມີຄົບ. ຍາມມີໃຜກໍຢາກມາ ຍາມທຸກນັ້ນໃຜຊິເຫັນ. ໂດຍ. ທາງພໍ່ຕູ້ຫັ້ນມີອ້າຍຄິງໆ ມີນ້ອງຄິງໆ ມີຄົບ. ມາເບິດເນາະ ອັນຍາດພີ່ນ້ອງນະເຈົ້າ. ອ້າຍ ລູກຊາຍອ້າຍມາໝົດ ມາຄົບໝົດ. ລາວໄປຫາຮອດເລີຍເນາະ. ລາວຍ່າງໄກແຕ່ບໍ່? ເອົາ ແມ່ກໍເວົ້າລາວໄປບອກ ເພາະມັນເປັນວຽກແນວນີ້ແມ່ນ ໃຫ້ເຂົາມາ ໃຫ້ມາເນາະ. ແລະມັນຍາກ ຂ້ອຍຍາກກັບເຂົາບໍ່ໄດ້ເວົ້າ ແຕ່ແມ່ນີ້ຍັງເວົ້າເອງ ຂອງກອກຂອງກິນລະຍັງມອບໃຫ້. ໂດຍ. ອ້າຍນ້ອງເຂົາເອງແມ່ນ. ຈັກໜ້ອຍເຂົາບອກວ່າ ເຂົາຖາມວ່າ ອ້າຍນ້ອງກັນຄືບໍ່ມອບຂອງກິນ ມັນກໍຍາກແລ້ວ ໄປມອບໃຫ້ຊຸມນ້ອງເດ້. ຈັກໜ້ອຍເຂົາກໍເວົ້າອີກ. ໂດຍ ໂດຍ. ເຮົາບໍ່ໄດ້ເວົ້າ ກໍເຮົາເວົ້າເອງເນາະ ມັນເປັນຂອງກອກຂອງກິນ. ໂດຍ ຕາມເຂົາ ໂດຍ ເຂົາຢາກເຮັດແນວໃດກໍຢ່າ ມອບໃຫ້ເຂົາ. ຖ້າວ່າຄືເພິ່ນເຮັດແບບວ່າແລ້ວເລີຍກໍ ແບບວ່າຈົນສຸກຈົນຫຍັງພຸ້ນກໍຍັງດີແລ້ວເຊົ້ານີ້ເນາະ. ແມ່ນ. ອັນນີ້ເພິ່ນບັດມີແຕ່ຊ່ອຍ ໃຫ້ແຕ່ທີມງານຊຸມນ້ອງຜູ້ຍິງເດັກນ້ອຍ. ໂອ້ຍ ຖືກຢູ່ເຮັດກິນ ມີແຕ່ຜູ້ອັນວ່າຂຶ້ນໃໝ່ຈ້ຳ ເຮັດຢູ່ເຮັດກິນກັນເນາະ. ສະບາຍແລ້ວ ຮຽນໄປເລີຍ ຮູ້ໄປເລີຍ. ນັ້ນແຫຼະ ຊິໄດ້ມີປະສົບການເນາະ. ແມ່ນ ບໍ່ຍາກດອກ ແຄ່ເຈັບໃຈ ບໍ່ຍາກດອກ ບໍ່ໄດ້ເມື່ອຍ ແຄ່ເຈັບໃຈ. ເວົ້າເມື່ອຍເຮັດກິນນະ ບໍ່ເມື່ອຍ. ຍັງຄົນດີກັນ ຄົນມີກໍດີໃຈນຳເພິ່ນ. ເຈັບໃຈເຂົາບໍ່ຊ່ອຍ. ຢ່າມັນ ແບບເພິ່ນເຮັດອັນນັ້ນແລ້ວ ແລ້ວເພິ່ນປະໃຫ້ເນາະ. ຕາມຈິງມັນກໍຕ້ອງເຮັດຈົນແລ້ວນຳກັນເນາະ. ແມ່ນ ເຮັດນຳກັນນະ. ເຮັດຜູ້ດຽວກໍບໍ່ເມື່ອຍ ແຕ່ວ່າຢາກໃຫ້ໝູ່ຢູ່ມາຊ່ອຍນຳ. ແມ່ນີ້ເວົ້າເນາະ ໝູ່ເຂົາອີແຮງ ເຂົາອີເພັນ ເຂົາອີນຳ ແລະແມ່ເວົ້າແນວນີ້ວ່າ ລູກເອີຍ ເຈົ້າສອງຄົນສາມຄົນມາຊ່ອຍຫຼານນ້ອຍແດ່ເດີ ມາຊ່ອຍແມ່ແດ່ເດີ ເພາະຂອງກິນເຂົາມອບໃຫ້ແມ່ເຮັດກິນ. ແມ່ນເວົ້າແນວນີ້ ເຂົາລະມາລະລີ ມາແຕ່ເຊົ້າອີ່ຫຼີ. ໂດຍ ໂດຍ. ພໍ່ຕູ້ບໍ່ໄດ້ເວົ້າຫຍັງ ແມ່ນີ້ໄດ້ເວົ້າ ຂໍໃຫ້ເຂົາຊ່ວຍເຫຼືອນຳກັນ. ເພາະວ່າມັນ ເພາະວ່າລາວບໍ່ຈັກຫຍັງເນາະ. ໂດຍ. ລາວບໍ່ຈັກຫຍັງ ລາວບໍ່ຈັກແນວເຮັດເລີຍເນາະ. ບໍ່ຈັກ. ມີແຕ່ທາງນີ້ນະ ໃຫ້ໝູ່ຄູ່ມາຊ່ອຍເນາະ. ແມ່ນ. ບອກລູກບອກຫຼານເນາະ. ແມ່ນ. ມີແຕ່ທາງແມ່ນີ້ແຫຼະບອກ ໃຫ້ຊ່ອຍກັນ. ແຕ່ວ່າທາງຊຸມນ້ອງເພັງ ນ້ອງເພັນ ນ້ອງນ້ຳບໍ່ມາກໍຍັງແລ້ວເລີຍເນາະ. ແມ່ນ. ບໍ່ມີຈັກໃຜຊ່ອຍໃຜ. ລາວກໍຕ້ອງມາ ແມ່ບອກວ່າມາຊ່ອຍເດີ ເຂົາມອບເດ້. ໂດຍ. ແລ້ວເພິ່ນມາແລ້ວລ້າງແຕ່ຜັກ ບໍ່ໄດ້ເຮັດກິນ ເພາະວ່າຢ່າເຮັດໄດ້ລູກເອີຍ. ເພາະວ່າຖ້າໃຫ້ຜູ້ຊາຍ ແບບວ່າ ຖ້າພີ່ນ້ອງ ບໍ່ໄດ້ ພີ່ນ້ອງວ່າ ເອົາເດີ ຊຸມເຈົ້າເຮັດເລີຍເດີ ລ້າງຜັກແລ້ວ ຊຸມເຈົ້າເຮັດເລີຍເດີ. ແລ້ວເຮັດແລ້ວໄປແຕ່ງກິນ. ເຂົາເອົາມາຊີ້ນ ຢ້ານບໍ່ ບາງເທື່ອກໍລູກຊື້ຫຼາຍ ແຕ່ມາຫັ້ນມັນບໍ່ຫຼາຍ ແລ້ວມັນຍາກ. ຢ້ານເຂົາຕິ. ເຂົາມັດແນວໃດ ແຕ່ຈຸລູກຊື້ນີ້ ແກະມາກໍຄືແນວນັ້ນແຫຼະ. ໂດຍ ໂດຍ ໂດຍ. ບໍ່ໄດ້ເຫັນບໍ່ເຂົາປາດເຂົາຫຍັງ. ບໍ່ໄດ້ເອົາເດ້ ຢາກໃຫ້ເພິ່ນແບບວ່າໃຫ້ພີ່ນ້ອງອີ່ມເດ້. ອັນນີ້ລາວຕິກໍລາວບໍ່ຕິແມ່ເອງ ແມ່ຫຍັງກໍແມ່ມອບໃຫ້ລູກຫຼານລາວເອງ. ໃຫ້ລູກຫຼານລາວນະ ຄືຍໍເຮືອນກໍຄືກັນ. ອໍ. ແມ່ກໍມອບຂອງກອກຂອງກິນ ບັດເຂົາເຮັດກິນແລ້ວ ແລ້ວເຂົາແບ່ງ. ແລ້ວແມ່ກໍບອກ ຈະແບ່ງໄປທາງນີ້ແດ່ເດີ ລົງຮອດຊ້າງ ມື້ເຂົາຢູ່ເຮືອນ. ລົງຮອດຊ້າງ ບໍ່ໄດ້ແບ່ງ ລືມແບ່ງຊ້າງ. ຫຼານພໍ່ຕູ້ເວົ້າວ່າໝົດແລ້ວເດີຂອງກິນ ແລ້ວກໍເວົ້ານຳຫຼານນ້ອຍ ຫຼານນ້ອຍເອົາມາພີ້ແລ້ວ ເອົາມາໃຫ້ທີມງານ ສອງຖ້ວຍ. ຊ້າງບໍ່ມີ ຊ້າງຍັງເຮັດເດ້. ໂດຍ ໂດຍ. ລືມຮອດຊ້າງ. ໄປໄວ້ໝົດຍໍແຂກເດ້. ມື້ເຊົ້ານີ້ລືມຮອດລູກແມ່ເອງ. ແລ້ວມາເອີ້ນອີກ ອີເພັນມາ ບໍ່ມີນີ້ຢູ່ເຮືອນນີ້ ເຂົາກິນໝົດແລ້ວ. ອີເພັນລະມາອີກຖ້ວຍໜຶ່ງ. ລືມຮອດເຮືອນ ບໍ່ແຕ່ຍໍເບິດຕິ ຍໍແຂກຍໍຄົນ. ບັດເຂົາແບ່ງແລ້ວຍໍໃຫ້ເດັກນ້ອຍ ຍໍໄປເລີຍ ແລ້ວລືມ. ໂດຍ ໂດຍ. ລືມວ່າຕົວເອງຍັງບໍ່ກິນ ລືມເລີຍ. ຍໍໄປກ່ອນ ຕົວເອງບໍ່ໄດ້ແບ່ງວ່າຕົວເອງຊິກິນເນາະ. ແມ່ນ. ລືມ. ລືມແບບເຮົາເຮັດວຽກແລ້ວເຮົາລືມ. ເຮົາລືມຢູ່ແລ້ວເນາະ. ລືມວ່າຕົວເອງກໍມີທ້ອງ. ຢ້ານບໍ່ພໍ ຂ້ອຍເວົ້າຫຼານນ້ອຍຈະແບ່ງໃຫ້ຄັກເດ້ລູກເອີຍ ຈັກໜ້ອຍມັນບໍ່ພໍຂອງກິນນີ້. ລາວເຮັດແນວໃດ ແຂກຄົນລາວໄປບອກ. ໂດຍ. ແຕ່ວ່າແຂກຄົນກໍມາຊ່ຳທີ່ເຮົາເຫັນນະເນາະ. ໂດຍ. ມັນບໍ່ໄດ້ຫຼາຍປານໃດ ແລ້ວກະສາມຄົນທີ່ວ່າລາວໄປຫາມາຍໍເຮືອນແລ້ວເນາະ. ແມ່ນ. ລາວຄົນບໍ່ໄດ້ເຄີຍອອກສັງຄົມ. ບໍ່ມີ. ໂດຍ ອີກຢ່າງລາວກໍບໍ່ຈັກເລີຍບັດນີ້ເນາະ. ແມ່ນ. ເລື່ອງເຮັດຢູ່ເຮັດກິນແຮງແລ້ວ. ໝົດບ້ານນີ້ກໍອອກ ບໍ່ໄດ້ຄົບ. ອໍ. ຍໍເຮືອນນີ້ເຂົາມາຄົບ. ອໍ ອໍ. ອັນນີ້ເວລາກິນນີ້ບາງເທື່ອເຂົາໄປເຮັດວຽກ. ບາງຄົນມາ ບາງຄົນບໍ່ມາ. ບາງຄົນກໍບໍ່ໄດ້ມາເນາະ. ແມ່ນ ເພາະວ່າມື້ຍໍມັນເປັນມື້ສຳຄັນເດ້ ເຂົາເຈົ້າກໍມາກ່ອນ. ອັນນັ້ນມັນຍາກ ຂອງມັນໜັກ. ມັນໜັກເນາະ. ອັນນີ້ຂອງກິນນີ້ມາກິນ ບໍ່ມາແລ້ວແລ້ວ. ໂດຍ ໂດຍ. ບາງຄົນກໍມາ ບາງຄົນກໍບໍ່ໄດ້ມາ ເພາະມາມັນກໍບໍ່ໄດ້ມີຫຍັງເນາະ. ແມ່ນ. ມີແຕ່ຍໍເຂົ້າ ພາເຂົ້າໄປແລ້ວກໍຈົບ ເພາະວ່າບໍ່ໄດ້ມີແບບວິທີຫຍັງເລີຍນະ ມີແຕ່ ບໍ່ໄດ້ຜູກແຂນ. ບໍ່ໄດ້ຜູກແຂນ ແລ້ວກໍບໍ່ໄດ້ເຮັດໄກ່ຂັນເນາະ ເນາະ. ໂດຍ. ທາງເຮືອນເຈົ້າເຮັດຢູ່ບໍ່? ເຮັດ. ເຮັດແລ້ວເນາະ. ໂດຍ. ເຮັດແລ້ວ ເຂົາຫຼາຍຄົນແລ້ວ. ເຮັດແບບອັນວ່າໄກ່ຂັນນອນແລ້ວເນາະ. ໂດຍ. ຕ້ອງມີໝໍສູດຂ້າງໃນເນາະ. ໂດຍ. ແຕ່ວ່າອັນນີ້ກະແບບງ່າຍສຸດນະ ອັນນີ້ນະ ງ່າຍສຸດແບບ ອັນນີ້ຜູ້ໃຫຍ່ມາກະເຂົາອາຍ ເຂົາຢູ່ເຮືອນແມ່ແຫຼະ ເຂົາອາຍ ບໍ່ໄດ້ເຮັດຫຍັງ. ບໍ່ໄດ້ຜູກແຂນ. ມັນບໍ່ມີແນວເຮັດເນາະ. ໂດຍ. ບໍ່ຈັກເຮັດ ກໍເລີຍພາກັນມານັ່ງຢູ່ພີ້. ແມ່ນ. ຫາກິນເຂົ້າຢູ່ພີ້ເນາະ. ເຂົາມາເອງ. ເຂົາອາຍໄປພຸ້ນແລ້ວກໍຂຶ້ນເຮືອນນີ້. ແບບວ່າມາເພິ່ນບໍ່ມີອີ່ຫຍັງຊ່ອຍເນາະ. ໂດຍ. ແຕ່ ເຂົາຊ່ອຍ ເຂົາຊ່ອຍຢູ່ແລ້ວ. ແຕ່ວ່າມັນບໍ່ໄດ້ມີຫຍັງເດ້ ບໍ່ມີວ່າຖ້າມີກະໂຕກມີຫຍັງມັນບໍ່ມີ. ເພາະວ່າຈະມາວ່າຜູກແຂນ ແລ້ວສຸດທ້າຍບໍ່ໄດ້ຜູກແຂນ. ເນາະ ແຕ່ມັນກໍງ່າຍດີເນາະ. ແບບງ່າຍໆເດ້ນະ ມັນບໍ່ຕ້ອງຫຍຸ້ງຍາກ. ຫາກະເຄີຍເຫັນ. ກໍຄືກັນເນາະ ໝ່ອງດຽວນີ້ແຫຼະ ໝ່ອງອື່ນກໍຍັງພໍມີຢູ່ນະ ຍັງມີພໍເອົາ ແຕ່ວ່າອັນນີ້ຢູ່ ເຖິງແມ້ວ່າບໍ່ໄດ້ອັນນັ້ນກະ ແຕ່ວ່າອັນນີ້ກະລາວບໍ່ເຄີຍແດ່ຫັ້ນແຫຼະເນາະ ຖາມຫຍັງລາວ ເຮົາກໍມອງບໍ່ຈັກ. ບໍ່ຈັກແຫຼະ ເຂົາຖາມ ໄປທາງລາວ ທາງເມຍລາວບໍ່ຮູ້ຫຍັງເລີຍ. ຄືຄ້າຍໆຄົນປ່າຄົນດົງນີ້ນະ ນະ. ແມ່ກໍເລີຍອີ່ຕົນຊ່ຳນ້ອງຕົວເອງຄືກັນ. ໂດຍ ໂດຍ. ເຮັດແນວໃດ ຄັນແມ່ບໍ່ຊ່ອຍນີ້ມັນບໍ່ແລ້ວ. ແມ່ນນັ້ນແຫຼະເນາະ ຄຳວ່າບໍ່ເຮັດຢູ່ເຮືອນລາວ ຈັກເຮັດຢູ່ເຮືອນໃຜເນາະ. ແມ່ນ. ບໍ່ມີໃຜເລີຍແລ້ວແຖວນີ້ກໍໄດ້. ດ ດິນກໍດິນກັບພໍ່ນີ້ເດ້ ວ່າເຈົ້າໃຫ້ເຂົາຊື້ຢູ່ພຸ້ນ. ແມ່ນ ພໍ່ນ້ອງເລີຍບອກໃຫ້ວ່າ ບອກວ່າ ເຈົ້າບອກທີມງານເດີວ່າໃຫ້ຊື້ບ່ອນນີ້ດິນນະ ເພາະບ່ອນນັ້ນມັນຍາກເດ້ ມັນບໍ່ມີທາງເຂົ້າເດ້. ມັນກໍຂຶ້ນບໍ່ໄດ້ອີກເນາະ. ແມ່ນ. ຄັນບໍ່ລາວຊິເອົາບ່ອນຕິດກັບເຮືອນລາວ. ພໍ່ນ້ອງ ເຂົາອັນນີ້ບອກວ່າ ຄັນເວລາເຂົາເຮັດທາງນີ້ເຈົ້າບໍ່ມີ ເຂົາໃຫ້ຍ້າຍ. ນີ້ເຈົ້າເຂົ້າທາງເຮືອນຂ້ອຍນີ້ ບອກວ່າ ໂດຍ ເຈົ້າຊື້ໃຫ້ ບອກໃຫ້ທີມງານເພິ່ນ ບອກວ່າມາຖ່າຍບ່ອນນີ້ ວ່າເຈົ້າຢາກໄດ້ບ່ອນນີ້ ເພິ່ນກໍເລີຍບອກຖ່າຍ. ເພາະວ່າບ່ອນນີ້ຖ້າອະນາຄົດເພິ່ນເຮັດທາງເນາະ ແມ່ນ ເສົາໄຟຟ້າ. ຢ່າງມັນກໍຍາກນະບ່ອນນັ້ນເນາະ ຄືບ່ອນນີ້ສະບາຍໄດ້ລະ ບ່ອນ ໝົດເຮືອນແລ້ວ ໂຕລາວນັ້ນ ລາວໄປບອກທີມງານວ່າ ນີ້ຂ້ອຍຢາກໄດ້ຢູ່. ໂດຍ ໂດຍ. ບັດລາວບໍ່ຮູ້ຊ້ຳ. ອີຕົ້ນ ເວລາເຂົາຢາກເຮັດທາງ ເຂົາໃຫ້ຍ້າຍ ລາວຊິຍ້າຍໄປໃສ? ໂດຍ. ມັນບໍ່ມີ. ເຮືອນບັກຫຼັງໃຫຍ່ແລ້ວ ຊື້ກໍມັນຕິດທາງຂອງລັດ. ເນາະ ເອົາ ກໍຖືວ່າຮຽບຮ້ອຍພຸ້ນແຫຼະ ລ້າງໝໍ້ລ້າງແຫກເບິດຮຽບຮ້ອຍເນາະ. ແມ່ນ. ລ້າງໝໍ້ ແຕ່ວ່າຖ້ວຍນີ້ເຮົາໃຊ້ຖ້ວຍໂຟມເລີຍເນາະ. ໂດຍ. ແລ້ວກໍສະບາຍແດ່ໂຕນີ້. ແມ່ນ ຄັນບໍ່ໄດ້ໃຊ້ຖ້ວຍໂຟມມັນກໍ ຊິໄດ້ລ້າງຫຼາຍຢູ່. ແມ່ນ ລ້າງແຕ່ກະໂຕກກັບໝໍ້ ກະໂຕກ ໝໍ້ ຂຽງເນາະ. ໂດຍ. ຫຼັກໆ ເພາະວ່າຖ້ວຍນີ້ໃຊ້ຖ້ວຍໂຟມ. ຕອນຍໍເຮືອນລ້າງໄປທຸກຢ່າງເລີຍ. ເພາະວ່າບໍ່ໄດ້ຊື້ຫຍັງເນາະ ຕອນຍໍເນາະ ໃຊ້ຖ້ວຍເລີຍເດ້. ສອງກະບານພຸ້ນ. ມາ ແມ່ກໍບໍ່ໄດ້ເວົ້າຫຍັງ ລ້າງ. ໂດຍ. ເຮົາເຮັດດ້ວຍຄວາມເຕັມໃຈເນາະ. ແມ່ນ. ຢາກຊ່ວຍເຫຼືອກັນ ຊ່ວຍລາວ. ຈັ່ງໃດຄັນບໍ່ມີເຮືອນຊຸມເຈົ້າຊ່ອຍ ມັນກໍບໍ່ມີໝ່ອງໃຫ້ລາວພັກພິງເລີຍນະ ເວົ້າງ່າຍເນາະ. ແມ່ນ. ມັນກໍບໍ່ມີເລີຍເດ້. ຫຼັກໆເລີຍກໍມີແຕ່ເອົາຢູ່ນີ້ ອີ່ຫຍັງກໍເນາະ ຟືນໄຟເນາະ ຊ່າງເພິ່ນເຮັດກໍໄດ້. ມາຈາກປ້ານ້ອຍເນາະ ພໍດີວ່າບຸນມີອັນແນວໃຫ້ເພິ່ນ. ເບິ່ງ ເປັນຜູ້ກຳກັບໃຫ້ເອງ. ໂດຍ ເດີ ພໍດີມີທັງພໍ່ລຸງເພິ່ນເນາະ ຝາກເງິນມາ 1,500 ມາເປັນເງິນກີບກະເຫຼືອຢູ່ 950,000 ເນາະ. ຝາກມາເປັນນ້ຳຈິດນ້ຳໃຈໃຫ້ຂ້າເຈົ້າມີນ້ຳໃຈຕໍ່ພໍ່ຕູ້ເນາະ. ນີ້ແຫຼະ ເຈົ້າຊິຊື້ຫຍັງກໍແລ້ວແຕ່ເນາະ. ໂດຍ. ໃຫ້ຄອບຄົວເຈົ້ານີ້ແຫຼະ ໃຫ້ແມ່ນ້ອງດານ້ອຍເດີ ເພິ່ນວ່າເນາະ. ຈາກຜູ້ໃຫຍ່ເດີ. ໂດຍ. ຂ້ານີ້ແຫຼະ ເຈົ້າມີນ້ຳໃຈຕໍ່ພໍ່ຕູ້ ໃຫ້ເຮັດຢູ່ເຮັດກິນ ທຸກສິ່ງທຸກຢ່າງເນາະ. ກະທັງພໍ່ລຸງ ພໍ່ລຸງປໍ ຜູ້ໃຫຍ່ໃຈດີນະເນາະ. ພໍ່ລຸງປໍ. ໂດຍ ຢູ່ທາງຝັ່ງໄທ. ໂດຍ. ໂດຍ ເອົາ ມີແຕ່ຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີ. ຂອບໃຈທາງພໍ່ລຸງປອກເດີ ທີ່ຝາກເງິນໃຫ້ຊຸມແມ່ນ້ອງ. ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງກວ່າເກົ່າ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ອາຍຸໝັ້ນຂວັນເດີ ຂໍອາຍຸໝັ້ນຂວັນຍືນເດີ. ສາທຸ. ສາທຸເນາະ. ເອົາ ດີມຸກດີໃຈນຳ ບ່າວບຸນກໍໄດ້. ນີ້ແຫຼະ ຄືເຮົາມີນ້ຳໃຈຕໍ່ຜູ້ອື່ນ ແລ້ວກະທາງພໍ່ລຸງເພິ່ນກະມອງເຫັນ ເພິ່ນກະເລີຍມອບສິ່ງນ້ຳໃຈໃຫ້ເດັກນ້ອຍເນາະ. ເຮົາໃຫ້ເພິ່ນອາໄສເຮັດຢູ່ເຮັດກິນເນາະ ເຮົາຊ່ອຍເຫຼືອເພິ່ນທຸກຢ່າງຫັ້ນແຫຼະ. ໂດຍ. ນັບຕັ້ງແຕ່ມື້ເລີ່ມຍໍເຮືອນຫັ້ນແຫຼະເນາະ. ເຊົ້ານີ້ມັນຍັງວຸ້ນໆຢູ່ເນາະ ມັນຍັງບໍ່ແລ້ວວຽກແລ້ວງານ. ບັດນີ້ແລ້ວວຽກແລ້ວງານ ເພິ່ນກໍໄດ້ນຳເງິນມາມອບໃຫ້ທາງແມ່ນ້ອງໜານ້ອຍເນາະ. ເອົາເນາະ ປູກເຂົ້າປູກນ້ຳກໍຖືວ່າແລ້ວຮຽບຮ້ອຍແລ້ວເນາະ. ຍັງເຫຼືອແຕ່ອັນນີ້ເນາະ ດຳມາບໍ່? ດຳ. ເອົາ ດຳກໍບໍ່ເຫິງດອກເນາະ. ໂດຍ. ເພິ່ນຢາກໄຖນາແດ່ ຢາກເຮັດວຽກແດ່. ຊິໄຖຮຸດຫັ້ນບໍ່? ໄຖຮຸດ. ຍັງບໍ່ໄດ້ໄຖບໍ່? ຍັງ. ຍັງ. ເພິ່ນແລ້ວແຕ່ເຮັດຫ້ອງນ້ຳ ແລະເຮັດຫ້ອງນ້ຳໜອງນ້ຳ ມາແຕ່ພຸ້ນ ແລະເຮັດຂອງພໍ່ຕູ້ ແລະເຂົາພັກອາທິດໜຶ່ງ ແລະເພິ່ນກໍເຮັດອັນນີ້ ເຮັດອັນ ເຮັດອັນເປື້ອນ ອັນເປື້ອນນີ້ເນາະ. ໂອ້ ເພິ່ນກໍບໍ່ໄດ້ຢູ່ນະ. ໂດຍ. ບໍ່ໄດ້ຄ່ອຍຢູ່ເນາະ. ໂດຍ. ໄປຕັດຫຍ້າຕັດຫຍັງແລ້ວກໍໄດ້ ສວນມັນ ແລະຕັດຫຍ້າເນາະ. ເພາະລູກຊາຍກໍຍັງບໍ່ໄດ້ຮູ້ເຮັດນະ. ໂດຍ ໂດຍ. ເຮັດເດັກນ້ອຍມັນບໍ່ຄືຜູ້ໃຫຍ່. ແມ່ນຫັ້ນແຫຼະເນາະ ເພາະວ່າເດັກນ້ອຍນີ້ກໍບາງຄົນກໍຍັງແບບວ່າຍັງບໍ່ເປັນຫຍັງຈັກຢ່າງເນາະ. ເຮັດໄຮ່ເຮັດນານີ້ກໍຍາກຢູ່ໃດ໋ ຜູ້ມັນບໍ່ເຄີຍເຮັດນີ້ເນາະ. ແຕ່ເຮົາກໍຍັງບໍ່ໄດ້ຄ່ອຍໄດ້ເຮັດປານໃດເນາະ ເຮັດນານີ້ກະ ຫວ່ານກ້າຍັງບໍ່ໄດ້ເປັນເດ້ ເຄີຍຢູ່ດຳ ເຄີຍຢູ່ໄຖ ແຕ່ວ່າຫວ່ານກ້າຍັງບໍ່ເຄີຍເຮັດເດ້. ກາສັກເອົາ ມັນບໍ່ມີນ້ຳ. ຫວ່ານແຫ້ງຫັ້ນບໍ່? ໂອ້ຍ. ໂດຍ ໂດຍ ໄປຊະເນາະ ມີແຕ່ບ່າວບຸນກໍຊິລ່ຳລາເດີຊະບັດນີ້ເນາະ ຖືວ່າໄດ້ມອບເງິນໃຫ້ທາງແມ່ນ້ອງໜານ້ອຍເປັນທີ່ຮຽບຮ້ອຍເນາະ. ຈັ່ງໃດກໍຂອບບຸນຂອບຄຸນທາງພໍ່ລຸງເດີເນາະ ທີ່ໄດ້ຝາກເງິນມາເປັນນ້ຳຈິດນ້ຳໃຈໃຫ້ທາງຄອບຄົວນ້ອງຫຼ້ານ້ອຍເນາະ. ກໍຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າເຮັດທຸລະກິດການງານໃດ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກພ້ອມດ້ວຍຄອບຄົວເດີເນາະ. ໄປ ສຳລັບມື້ນີ້ລ່ຳລາແລ້ວ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ສຳລັບມື້ນີ້ລາກ່ອນພີ່ນ້ອງ. ໂດຍ ສະບາຍ ດີເດີ ຮ້ອນລະໄປ.